ສະບາຍດີທຸກຄົນ, ມື້ນີ້ແມ່ນເດືອນ 12 ລາວ ອອກໃໝ່ 3 ຄ່ຳເນາະ. ເຮົາຈະມາແຊມໝາກເບັງໃຫຍ່ ເພື່ອເປັນການບູຊາ ເປີດດວງຊະຕາ ເປີດຮັບໂຊກຮັບລາບໃນມື້ຂຶ້ນ 3 ຄ່ຳເດືອນ 12 ລາວ ແມ່ນມື້ດີເນາະ. ເຮົາຈະເອົາໝາກເບັງຂຶ້ນຮ້ານ, ສະນັ້ນແມ່ຍູ້ຈະມາແຊມໝາກເບັງດ້ວຍດອກດາວເຮືອງ ໝາກເບັງໃຫຍ່ເນາະ ໜຶ່ງຄູ່. ເຮົາຈະເຮັດຂຶ້ນບູຊາຮ້ານພະໃນມື້ນີ້ ເພື່ອເປີດດວງຊະຕາ ຮັບໂຊກຮັບລາບນຳກັນ. ມາເບິ່ງມາຊົມເລີຍເນາະ. ຄັນຊັ້ນເຮົາມາເລີ່ມແຊມກັນເລີຍເນາະ. ເຮົາຈະເດັດຂວັນດອກໄມ້ອອກ ແລ້ວກະເຮົາຈະເອົາໄມ້ຈິ້ມແຂ້ວເໜັບໃສ່ດອກໄມ້ແທນຂວັນມັນເນາະ. ຄັນເອົາຂວັນມາປັກເລີຍກະໄດ້ຢູ່ ແຕ່ວ່າມັນຈະບໍ່ແຂງເທົ່າໄມ້ຈິ້ມແຂ້ວ ແລ້ວດອກໄມ້ຈະບໍ່ແໜ້ນເນາະ. ເຮົາມາເລີ່ມເໜັບກັນເລີຍເນາະ. ເຮົາຈະເໜັບໃຫ້ມັນໄດ້ເຈັດດອກເນາະ ແລ້ວກະຫ້າແຖວ. ເວລາເຮົາແຊມດອກໄມ້ ເຮົາຈະສັງເກດເບິ່ງວ່າມັນພຽງກັນບໍ່ ຖັນແຖວມັນຊື່ກັນບໍ່. ມັນຈະຕ້ອງຊື່ກັນ ມັນຈະຕ້ອງສະໝ່ຳສະເໝີກັນ ມັນຈັ່ງຄ່ອຍງາມເນາະ. ຖ້າເຮົາບໍ່ມີໄມ້ຈິ້ມແຂ້ວ ເຮົາເອົາໄມ້ຕອກກະໄດ້. ເອົາໄມ້ຕອກ ເຮົາຈະຕັດ ຕັດ ຕັດ ຕັດມ້ຽນໃຫ້ມັນເປັນແຫຼມໆເນາະ. ເໜັບໄປເລີຍເນາະ ເໜັບໄປໃຫ້ມັນຄົບຫ້າແຖວ ຫ້າແຖວ ແຖວລະເຈັດດອກ ເຈັດດອກ. ເປັນອັນວ່າສຳເລັດໜຶ່ງຄູ່ເນາະ. ສຳລັບຕີນມັນລະແມ່ນເຮົາຈະເຮັດຕີນຕ່ຳ ເພາະວ່າເຮົາບູຊາໝາກເບັງກາບໃຫຍ່ນີ້ ໝາກເບັງໃຫຍ່ນີ້ເຮົາຈະບໍ່ເຮັດຕີນສູງເນາະ ເຮັດຕີນຕ່ຳກະໄດ້ ບູຊາຫົວບ່ອນນອນ ບູຊາຮ້ານພະ. ຂອບໃຈເດີທີ່ຕິດຕາມ.